ສະບາຍດີ, ມື້ນີ້ເຮົາມາສະໝັກບັນຊີ Alipay ອັບເດດໃໝ່ລ່າສຸດປີ 2025. ເຊິ່ງວິທີການສະໝັກແມ່ນກ່ອນອື່ນໃຫ້ທຸກຄົນເຂົ້າໄປດາວໂຫຼດແອັບຂອງ Alipay ໃນ Play Store ຫຼືວ່າ App Store ກ່ອນ. ໂອເຄ, ເຂົ້າມາໃນ Play Store ແລ້ວພິມຄຳວ່າ Alipay ແລ້ວຈະເຫັນແອັບຂອງ Alipay ຢູ່ນີ້, ໃຫ້ທຸກຄົນທຳການດາວໂຫຼດເຂົ້າມາ. ຫຼັງຈາກທີ່ດາວໂຫຼດມາແລ້ວກໍກົດເປີດຂຶ້ນມາ ແລ້ວກົດໄປທີ່ Agree. ໂອເຄ, ມັນກໍເຂົ້າສູ່ໜ້າຕ່າງຂອງການສະໝັກບັນຊີ, ເຊິ່ງມື້ນີ້ເຮົາຈະສະໝັກດ້ວຍ Gmail. ໃຫ້ທຸກຄົນກົດໄປທີ່ບ່ອນ Sign Up. ຫຼັງຈາກນັ້ນໃຫ້ທຸກຄົນກົດ Sign Up with Gmail. ໃນຫ້ອງນີ້ແມ່ນໃຫ້ທຸກຄົນປ້ອນບັນຊີ Gmail ຂອງທ່ານໃສ່. ຫຼັງຈາກນັ້ນກົດ Sign Up Now. ອັນນີ້ກົດ Agree ໄປ. ໂອເຄ, ໂຕນີ້ໃຫ້ທຸກຄົນລາກໝາກບານນີ້ມາໃສ່ບ່ອນບ່ວງນີ້ເນາະ. ຈາກນັ້ນໃຫ້ທຸກຄົນໄປກອບເອົາລະຫັດ OTP ທີ່ເຂົາເຈົ້າສົ່ງມາທາງ Gmail ຂອງເຮົາມາໃສ່. ທາງ Alipay ເຂົາເຈົ້າຊິສົ່ງມາທາງ Gmail ເນາະ, ຈະມີຕົວເລກຫົກໂຕ. ກອບມາວາງໃສ່ຫ້ອງນີ້ ແລ້ວມັນກໍຈະໃຫ້ເຮົາຕັ້ງລະຫັດຜ່ານ, ລະຫັດຜ່ານເຂົ້າລະບົບຂອງ Alipay ນີ້ແຫຼະ, ລະຫັດຜ່ານຂອງບັນຊີ Alipay. ໃຫ້ທຸກຄົນໃສ່ແປດໂຕຂຶ້ນໄປເນາະ, ອາດຈະປະກອບດ້ວຍຕົວເລກຕົວອັກສອນປົນກັນໄດ້, ອາດຈະປະມານນີ້ຕົວຢ່າງ, ແລ້ວກົດ Next. ໂຕນີ້ແມ່ນໃຫ້ທຸກຄົນເລືອກເປັນປະເທດທີ່ອອກໜັງສືຜ່ານແດນຂອງເຮົາ, ກໍເລືອກເປັນປະເທດລາວເນາະ. ຈາກນັ້ນມັນກໍຈະເຂົ້າສູ່ໜ້າຕ່າງຂອງບັນຊີ Alipay ເປັນທີ່ຮຽບຮ້ອຍ. ໂຕນີ້ໃຫ້ກົດ Next ໄປ. ອັນນີ້ອະນຸຍາດເນາະ, ອະນຸຍາດໃຫ້ເຂົ້າເຖິງທີ່ຕ່າງຫຍັງຕ່າງໆ. ໂອເຄ, ຫຼັງຈາກທີ່ເຮົາສະໝັກບັນຊີແລ້ວ, ເຮົາກໍຈະປ່ຽນພາສາເນາະ, ໃຫ້ກົດໄປທີ່ Account ແລ້ວກົດໄປທີ່ໄອຄອນ Setting ຢູ່ເບື້ອງຂວາມື, ແລ້ວກົດໄປທີ່ General, ກົດ Language ປ່ຽນເປັນພາສາໄທເນາະ, ເພາະວ່າອາດຈະບໍ່ເຂົ້າໃຈພາສາຈີນ ຫຼືວ່າພາສາອັງກິດ. ຫຼັງຈາກນັ້ນມັນກໍຈະເປັນພາສາໄທ, ຈະປະມານນີ້. ໂອເຄ, ຫຼັງຈາກທີ່ເຮົາສະໝັກບັນຊີເຂົ້າມາໃນໜ້າຕ່າງແບບນີ້, ເຮົາກໍຕ້ອງໄດ້ທຳການຢືນຢັນຕົວຕົນ ຫຼືວ່າຕັ້ງຄ່າລະຫັດການໂອນເງິນຫຍັງຕ່າງໆ. ໃຫ້ທຸກຄົນຄລິກໄປທີ່ບ່ອນໄອຄອນໂປຣໄຟລ໌ຢູ່ລຸ່ມນີ້ເນາະ, ທີ່ເຂົາເຈົ້າຂຽນວ່າ ຊັ້ນ, ແລ້ວກົດໄປທີ່ Setting ບ່ອນນີ້. ຈາກນັ້ນກົດໄປທີ່ການຕັ້ງຄ່າການຊຳລະເງິນ, ເພາະວ່າເຮົາຈະຕັ້ງລະຫັດ PIN ເນາະ, PIN ກໍຄືຄ້າຍໆກັບລະຫັດບັດ ATM ຂອງເຮົານັ້ນແຫຼະ. ອັນນີ້ກົດໄປບ່ອນນີ້ ແລ້ວໃຫ້ທຸກຄົນປ້ອນຫົກຕົວເລກໃສ່ບ່ອນນີ້ ແລ້ວຈົດບັນທຶກໄວ້ພ້ອມ, ເພາະວ່າໂຕນີ້ສຳຄັນເວລາເຮົາຈະເຮັດທຸລະກຳຜ່ານ Alipay ຕ້ອງໄດ້ໃສ່ທຸກຄັ້ງ. ໃສ່ຕົວເລກຫົກໂຕ ແລ້ວມັນກໍຈະໃຫ້ເຮົາໃສ່ອີກເທື່ອໜຶ່ງເນາະ, ຕົວເລກໂຕນີ້ຕ້ອງໃສ່ຄືກັນ, ລະຫັດໂຕນີ້. ຫຼັງຈາກນັ້ນກໍກົດ Next ໄປ. ໂອເຄ, ຕອນນີ້ເຮົາກໍຕັ້ງລະຫັດ PIN ເປັນທີ່ຮຽບຮ້ອຍແລ້ວ. ຈາກນັ້ນເຮົາກໍຈະທຳການຢືນຢັນຕົວຕົນ ໂດຍການກົດໄປທີ່ໄອຄອນໂປຣໄຟລ໌ເນາະ, ບ່ອນເກົ່າ. ຈາກນັ້ນກົດໄປທີ່ຕັ້ງຄ່າບ່ອນນີ້ ແລ້ວກົດໄປທີ່ບັນຊີ ແລະ ຄວາມປອດໄພ. ແລ້ວກົດໄປທີ່ຂໍ້ມູນສ່ວນໂຕ. ໂອເຄ, ໃນໜ້ານີ້ປະເທດກະເລືອກເປັນປະເທດລາວຢູ່ແລ້ວເນາະ. ປະເພດໜັງສືເຮົາກໍເລືອກເປັນພາສປອດ ຫຼືວ່າໜັງສືເດີນທາງນັ້ນແຫຼະ. ໂອເຄ, ຫຼັງຈາກນັ້ນເຮົາກໍອັບໂຫຼດ ຫຼືວ່າຖ່າຍຮູບໜັງສືຜ່ານແດນຂອງເຮົາລົງໄປເນາະ. ເປັນການອັບໂຫຼດ ຫຼືວ່າຖ່າຍຮູບກໍໄດ້ ບໍ່ເປັນຫຍັງ. ຜູ້ໃດສະດວກແບບໃດກໍສາມາດທີ່ຈະເຮັດໄດ້ເນາະ. ໂອເຄ, ຫຼັງຈາກທີ່ເຮົາອັບໂຫຼດຮູບພາບຂອງພາສປອດຂອງເຮົາລົງໄປ, ມັນກໍຈະດຶງເອົາຂໍ້ມູນຈາກພາສປອດຂອງເຮົາຂຶ້ນມາແບບນີ້ເນາະ. ຫຼັງຈາກທີ່ເຮົາກວດສອບຂໍ້ມູນຖືກຕ້ອງແລ້ວ, ເຮົາກໍກົດໄປທີ່ສົ່ງ. ໂອເຄ, ຫຼັງຈາກນັ້ນມັນກໍຈະຂຶ້ນຂໍ້ຄວາມແບບນີ້ເນາະ, ກໍຄືເຮົາໄດ້ຢືນຢັນຕົວຕົນໄປແລ້ວ, ແຕ່ວ່າຢູ່ໃນຂັ້ນຕອນຂອງການກວດສອບຢູ່, ເຮົາກໍມີແຕ່ລໍຖ້າ. ຫຼັງຈາກທີ່ເຂົາເຈົ້າອະນຸມັດຜ່ານແລ້ວ ມັນກໍຈະສົ່ງແຈ້ງເຕືອນມາຫາທາງບັນຊີ Alipay ຂອງເຮົາປະມານນີ້. ມັນຈະບອກວ່າການຢືນຢັນຕົວຕົນຂອງເຮົາຜ່ານແລ້ວ. ໂອເຄ ນອກຈາກນີ້ທ່ານໃດທີ່ຢາກຢືນຢັນເບີໂທ ກໍກົດໄປທີ່ບ່ອນໂປຣໄຟລ໌ຄືເກົ່າເນາະ ແລ້ວກົດໄປທີ່ໄອຄອນຕັ້ງຄ່າ ແລ້ວກົດໄປທີ່ບັນຊີ ແລະ ຄວາມປອດໄພ ແລ້ວໃຫ້ທຸກຄົນເພີ່ມໝາຍເລກໂທລະສັບໃສ່ບ່ອນນີ້ເນາະ. ທ່ານໃດທີ່ຢາກຈະຕັ້ງຄ່າເພີ່ມເຕີມ ກໍສາມາດທີ່ຈະຕັ້ງຄ່າບ່ອນນີ້ໄດ້. ກໍລະຫັດປະເທດ ກໍໃຫ້ທຸກຄົນເລືອກເປັນປະເທດລາວເນາະ. 85620 ຕາມດ້ວຍເບີໂທຂອງເຮົາ. ຈາກນັ້ນມັນກໍຈະສົ່ງລະຫັດ OTP ມາທາງເບີໂທຂອງເຮົາເນາະ, ໃຫ້ທຸກຄົນໄປກອບເອົາຕົວນັ້ນມາໃສ່ບ່ອນນີ້. ໂອເຄ ແລະ ນີ້ກໍເປັນວິທີການສະໝັກ ແລະ ຢືນຢັນຕົວຕົນບັນຊີ Alipay ປີ 2025 ສຳລັບຄົນລາວ ຫຼື ປະເທດລາວເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ. ທ່ານໃດທີ່ມີຄຳຖາມຫຍັງຕ່າງໆ ກໍສາມາດທີ່ຈະຄອມເມັນຢູ່ໃນໃຕ້ຄລິບນີ້ໄດ້ເນາະ. ຂໍຂອບໃຈ.